ຢາກໄດ້ບຸນບໍ່ພີ່ນ້ອງ? ຢາກໄດ້ບໍ່ບຸນນະ? ອັນບຸນນີ້ກະເຮົາກະເຮັດກັນຢູ່ເລື້ອຍໆ ກະມີບາງຄົນກະໄດ້ບຸນໜ້ອຍ ບາງຄົນກະໄດ້ບຸນຫຼາຍ. ຄວາມເປັນຈິງແລ້ວ ຄົນເຮົາທີ່ເກີດຂຶ້ນມາໃນໂລກນີ້ ລ້ວນແລ້ວແຕ່ເປັນຜູ້ມີບຸນແຫຼະ ຕ່າງກັນແຕ່ວ່າບຸນໜ້ອຍຫຼືບຸນຫຼາຍ ປຽບຄືກັນກັບຕົ້ນໄມ້ ຕົ້ນໄມ້ຕົ້ນໃດທີ່ປູກໄດ້ຫຼາຍປີແລ້ວ ມັນໃຫຍ່ ມັນເປັນໝາກເປັນດົກ ຕົ້ນໄມ້ນ້ອຍປູກໃໝ່ 4 ປີ 5 ປີ ເປັນກະໝາກ ເປັນກະດົກ ໝາຍຄວາມວ່າ ຜູ້ເພິ່ນມີບຸນຫຼາຍຄືມີຄຳກຳແກ້ວ ມີເຄື່ອງອຸປະໂພກບໍລິໂພກອັນອຸດົມສົມບູນ ຖືວ່າເປັນຜູ້ມີບຸນຫຼາຍ. ທີ່ເພິ່ນມີບຸນຫຼາຍຈັ່ງຊັ້ນ ກໍເພາະວ່າເພິ່ນໄດ້ປູກບຸນມາຫຼາຍຊາດ ຄືກັນກັບປູກຕົ້ນໄມ້ ປູກຫຼາຍປີ ອາຫານມັນກະດົກ ເປັນໝາກ ໝາກມັນກະຫຼາຍ. ເຮົາຫາກໍປູກມາ 4-5 ປີ ຢາກໃຫ້ໝາກມັນດົກຄືຜູ້ປູກມາດົນແລ້ວ ມັນກໍບໍ່ຄືແລ້ວ. ສະນັ້ນຈັ່ງວ່າ ຢ່າຫຍໍ້ທໍ້ ຢ່າທໍ້ຖອຍໃນການເຮັດບຸນ. ຜູ້ມີບຸນຫຼາຍກໍເອົາບຸນໄປຕໍ່ ເອົາບຸນຢູ່ເລື້ອຍໆ ບຸນຈະຍິ່ງຈະຈະເລີນຂຶ້ນໄປເລື້ອຍໆ. ໄດ້ບຸນຫຼາຍກໍເອົາບຸນໄປຕໍ່ບາບ ບຸນໝົດໄປກໍແລ້ວ ໃຫ້ເອົາໄປ ເອົາບຸນຕໍ່ບຸນເດີ ຢ່າເອົາບາບຕໍ່ບາບ. ຄົນເຮົານີ້ ຜູ້ຕົກທຸກໄດ້ຍາກ ເຂົ້າຂາດແລງແກງຂາດໝໍ້ແນວນັ້ນ ເຮົາກໍເວົ້າກັນວ່າບາບ ອັນນັ້ນແຫຼະມັນບາບ. ແຕ່ວ່າສ່ວນຫຼວງຫຼາຍແລ້ວຄົນບາບນີ້ ເຮັດຫຍັງເອົາແຕ່ຄວາມທຸກນີ້ແຫຼະມາເປັນເຄື່ອງບັງໜ້າ. ຄັນວ່າໝູ່ກອງຊວນໄປເຮັດບຸນ ເອົາບຸນບ້ານນັ້ນບຸນບ້ານນີ້ ໄປແດ່ ເພິ່ນຜູ້ມີ ບາງເພິ່ນຜູ້ມີ ເພິ່ນກໍໄປໄດ້ ແລ້ວເຮົາຊິທຸກຊິຍາກ ເຮົາຊິເອົາເວລາໃດໄປເຮັດບຸນນຳໝູ່. ອັນຊວນໄປທຳບຸນ ເອົາແຕ່ຄວາມທຸກນີ້ແຫຼະມາ ອັນຊວນໄປເຮັດແນວດີໆ ກໍ ໂອ້ຍ ເຮົາໄປບໍ່ໄດ້ແລ້ວ ໄປ ເຮົາຊິເອົາຫຍັງກິນ ຜູ້ໃດຊິໄປຫາຢູ່ຫາກິນ ເອົາຕັ້ງແຕ່ມາທຸກແລ້ວມາອ້າງ. ຊິໄປທຳບາບອີກ ກໍເອົາທຸກແລ້ວມາອ້າງ. ອັນນີ້ໄປບໍ່ໄດ້ແລ້ວ ໄປເຮັດບຸນນຳໝູ່. ຄັນເຮົາໄປເຮັດບຸນແລ້ວ ມື້ແລງຊິເອົາຫຍັງກິນ? ເຮົາຕ້ອງໄປຕຶກແຫ ເຮົາຕ້ອງໄປຫາຍິງນົກຍິງສັດຍິງຫຍັງ ໃສ່ໃນຜາ ໃຫ້ແນວຊິເປັນອາຫານກິນກັນລະ ເອົາແຕ່ທຸກແລ້ວມາອ້າງ. ຄວາມເປັນຈິງໄປແລ້ວ ໄປເຮັດບຸນນີ້ບໍ່ຫາແຕ່ວ່າມີເງິນດອກເດີ. ບໍ່ມີເງິນກໍໄປ ເຮົາບໍ່ມີເງິນຊ່ອຍໝູ່ກໍເອົາເຫື່ອເອົາແຮງ ໃຫ້ຊ່ອຍຕົກຊ່ອຍແຕ່ງ ຊ່ອຍແຕ່ງພາເຂົ້າພານ້ຳ ມັນກໍເປັນບຸນໝົດ ໄດ້ບຸນຄືກັນ. ມາຫາແຕ່ວ່າໂຄສະນາເງິນເທົ່ານັ້ນເງິນເທົ່ານີ້. ອັນການເຮັດບຸນນີ້ ເຈົ້າກໍຍັງເຂົ້າໃຈຮ້ອມຢູ່. ຄວາມເປັນຈິງນະ ເຮັດຢູ່ໃນບ້ານ ເຮັດຢູ່ໃນເຮືອນເຮົາກໍໄດ້ບຸນນັ້ນເດີ. ໂດຍສະເພາະແລ້ວ ເຮັດນຳພໍ່ເຮັດນຳແມ່ ບົວລະບັດພັດຖາກພໍ່ແມ່ໃຫ້ເພິ່ນມີຄວາມສຸກຄວາມສະບາຍໃຈ ກ ກໍເປັນບຸນ. ການລ້ຽງພໍ່ ການລ້ຽງແມ່ ເພິ່ນວ່າກໍເທົ່າກັນກັບເຮົາໃຫ້ທານໃນພະອໍລະຫັນເດ້. ພະພຸດທະເຈົ້າເພິ່ນຍົກຍ້ອງພໍ່ແມ່ ຍົກໄວ້ສູງ ວ່າພໍ່ແມ່ເປັນພະພົມຂອງລູກ ພໍ່ແມ່ເປັນບຸບພະເທວະດາຂອງລູກ ພໍ່ແມ່ເປັນບຸບພາຈານຂອງລູກ ພໍ່ແມ່ເປັນພະອໍລະຫັນຂອງລູກເດ້. ເຮົາບໍ່ໄດ້ລົງວັດ ບໍ່ໄດ້ລົງວາ ກໍພົນລະວັດພັດພາກພໍ່ແມ່ຢູ່ໃນເຮືອນໃນຊານ ໃຫ້ເພິ່ນໄດ້ຮັບຄວາມສຸກຄວາມສະບາຍ ກໍເປັນບຸນ. ຖ້າຜູ້ໃດບໍ່ລະວັດພັດພາກພໍ່ແມ່ ພໍ່ແມ່ເວົ້າໜ້ອຍໜຶ່ງກໍຮ້າຍ ພໍ່ແມ່ສອນກໍບໍ່ໄດ້. ຄັນພໍ່ແມ່ຈົ່ມແຕ່ວ່າ ມຶງຄືຂີ້ຄ້ານຫຼາຍ ໄປແດ່ໄປເຮັດວຽກເຮັດງານ ໄປລ້ຽງງົວລ້ຽງຄວາຍ ຮ້າຍໃຫ້ພໍ່ຮ້າຍໃຫ້ແມ່. ບາງຄົນກໍສູນໃຫ້ພໍ່ໃຫ້ແມ່ ເຕະກະບຸງເຕະກະຕາໃສ່ ບໍ່ໄດ້ບຸນແລ້ວ. ອັນນີ້ໃນມື້ວັນສິນວັນພອນນີ້ເດີ ໃຫ້ອອກເດີ. ແຕ່ບູຮານເພິ່ນໃຫ້ຄະລຳໄດ໋. ຄັນວັນສິນນີ້ເພິ່ນໃຫ້ຄະລຳ ຄະລຳວ່າຫຍັງ? ຄະລຳບໍ່ໃຫ້ເຮັດຄວາມຊົ່ວ ບໍ່ໃຫ້ເຮັດບາບ. ເຖິງບໍ່ໄດ້ລົງວັດລົງວາກໍເປັນບຸນ ຖ້າເຮົາຄະລຳໄດ້ ໂດຍສະເພາະຄະລຳຢູ່ໃນສິນຫ້າ. ໄດ້ລົງວັດລົງວາກໍແຮ່ງໄດ້ບຸນຕື່ມ ເພິ່ນວ່າ. ພະພຸດທະເຈົ້າເພິ່ນກໍເທດ ໃນຄັ້ງເພິ່ນສະແດງໂອວາທະປາຕິໂມກ ໃນມື້ເດືອນ 3 ເພັງ. ມື້ນີ້ນະກໍເປັນມື້ສຳຄັນວັນໜຶ່ງໃນທາງພຸດທະສາສະໜາ ຄືເປັນບຸນມາຄະບູຊາເດ້. ບຸນສຳຄັນໃນທາງພຸດທະສາສະໜາ ມັນມີຢູ່ສີ່ຫ້າຫົກປະການ. ໜຶ່ງ ບຸນມາຄະບູຊາ ເຮັດໃນມື້ເດືອນ 3 ເພັງ. ອັນນີ້ປາລົບເຖິງມື້ທີ່ພະພຸດທະເຈົ້າສະແດງຫົວຂໍ້ທຳໃນທາງພຸດທະສາສະໜາ ແກ່ພະສົງ 1250 ອົງ. ໃນມື້ນັ້ນພະສົງ 1250 ອົງນີ້ ຕັ້ງໃຈຊິມາໄຫວ້ພະພຸດທະເຈົ້າ. ບໍ່ມີໃຜຊວນ ບໍ່ມີໃຜນັດໃຜໝາຍກັນ ຕ່າງຄົນຕ່າງກໍມາ ພໍດີເປັນ 1250. ພະສົງເຫຼົ່ານັ້ນກໍລ້ວນແຕ່ແມ່ນໄດ້ບວດນຳພຸດທະເຈົ້າເບິດ ພຸດທະເຈົ້າເອົາບວດເບິດ. ແລ້ວພະສົງເຫຼົ່ານັ້ນກໍເປັນພະອໍລະຫັນເບິດ. ແລ້ວມື້ນັ້ນກໍພໍດີເປັນມື້ເດືອນ 3 ເພັງ. ປາກົດວ່າດິນຟ້າອາກາດປອດໂປ່ງ ເດືອນໃສງາມງາມ ເວລາໃສເຫດອັດສະຈັນສີ່ປະການມາພໍ້ກັນເຂົ້າ ເພິ່ນກໍເລີຍຖືໂອກາດສະແດງໂອວາທະປາຕິໂມກ ໝາຍຄວາມວ່າໂອວາທ ອັນເປັນຫົວໜ້າແຫ່ງທຳທັງຫຼາຍ. ໜຶ່ງ ສັບພະປາປັດສະ ຢ່າພາກັນເຮັດຄວາມຊົ່ວທັງປວງ. ສອງ ກຸສະລະສູປະສຳປະທາ ພາກັນເຮັດແຕ່ສິ່ງທີ່ເປັນບຸນເປັນກຸສົນ. ສາມ ສະຈິດຕະປະລິໂຍທະປະນັງ ທຳໃຈ ຊຳລະຈິດຊຳລະໃຈໃຫ້ບໍລິສຸດຜຸດຜ່ອງ. ອັນນີ້ເປັນຄຳສອນຂອງພະພຸດທະເຈົ້າທັງຫຼາຍເນາະ. ສະນັ້ນຊາວພຸດເຮົາຈຶ່ງວ່າ ຖືເອົາມື້ນີ້ເປັນມື້ສຳຄັນມື້ໜຶ່ງ. ມື້ນີ້ຖ້າເຮົາມາທອດຜ້າປ່າກໍພໍດີປະຈວບເໝາະກັບມື້ບຸນສຳຄັນທາງພຸດທະສາສະໜາ ກໍເປັນບຸນມາຄະບູຊາ. ບຸນສຳຄັນປະການທີສອງແມ່ນບຸນວິສາຂະບູຊາ. ບຸນວິສາຂະບູຊານີ້ເຮັດໃນມື້ເດືອນ 6 ເພັງ. ເດືອນ 6 ເພັງນີ້ເປັນ ມື້ພະພຸດທະເຈົ້າເກີດ ເພິ່ນເກີດກໍເກີດເດືອນ 6 ເພັງ ເກີດຕອນກາງເວັນ. ສອງ ເປັນມື້ເພິ່ນຕັດສະຮູ້ ຕັດສະຮູ້ເປັນພຸດທະເຈົ້າ ກໍເດືອນ 6 ເພັງ ໃກ້ຊິແຈ້ງ. ສາມ ມື້ເພິ່ນປະລິນິບພານ ຄືມື້ເພິ່ນຕາຍ ກໍເປັນມື້ເດືອນ 6 ເພັງ. ດຽວນີ້ບຸນວິສາຂະບູຊານີ້ ສະຫະປະຊາຊາດປະກາດໃຫ້ເປັນວັນສັນຕິພາບໂລກ ໃຫ້ຖືເປັນວັນສຳຄັນຂອງໂລກ ທຸກປະເທດ. ຄັນຮອດມື້ນີ້ເຂົ້າແລ້ວ ໃຫ້ພາກັນຢຸດງານ ລະນຶກເຖິງວັນສຳຄັນທາງພຸດທະສາສະໜາ.